ສົ່ງແຊມສັນມາຍັງຄອບຄົວຂອງມາໂນອາ ເພື່ອຊ່ວຍກູ້ອິດສະຣາເອນຈາກຊາວຟີລິສຕີນທີ່ມີອຳນາດຫຼາຍ. ພະເຈົ້າໄດ້ຊົງອວຍພອນແຊມສັນ ແລະ ເມື່ອພະວິນຍານຂອງພະເຈົ້າຊູໃຈລາວ, ລາວຈຶ່ງອອກໄປຜະເຊີນໜ້າກັບຊາວຟີລິສຕີນ. ຜູ້ປົກຄອງກ່ອນໜ້າແຊມສັນ ມັກນຳພາອິດສະຣາເອນເຮັດສົງຄາມກັບຊົນຊາດອ້ອມຂ້າງ, ແຕ່ແຊມສັນບໍ່ໄດ້ເລີ່ມສົງຄາມແບບນັ້ນເພື່ອຊ່ວຍອິດສະຣາເອນ. ກົງກັນຂ້າມ, ລາວໃຊ້ວິທີທີ່ແຕກຕ່າງ ໂດຍຈະຕໍ່ສູ້ກັບຊາວຟີລິສຕີນພຽງລຳພັງ. ແຊມສັນໄດ້ຕັດສິນໃຈແຕ່ງງານກັບຍິງຄົນໜຶ່ງທີ່ອາໄສຢູ່ເມືອງຕິມນາ, ເຊິ່ງເປັນເມືອງຂອງຊາວຟີລິສຕີນ. ເປັນຫຍັງເຈົ້າບໍ່ແຕ່ງງານກັບຍິງຊາວອິດສະຣາເອນ? ແມ່ນແຕ່ພໍ່ແມ່ຂອງແຊມສັນກໍບໍ່ເຂົ້າໃຈເຫດຜົນຂອງລາວ. ສ່ວນຊາວຟີລິສຕີນເອງກໍບໍ່ໄດ້ສົງໄສແຊມສັນເຊັ່ນກັນ. ອາດຄິດວ່າແຊມສັນຕ້ອງການເປັນສ່ວນໜຶ່ງຂອງພວກເຂົາ. ໃນລະຫວ່າງທາງໄປຍັງເມືອງຕິມນາ ເພື່ອໄປພົບຍິງສາວທີ່ລາວຈະແຕ່ງງານນຳ, ແຊມສັນໄດ້ພົບກັບໂຕສິງໂຕໜຶ່ງ. ໂຕສິງນັ້ນຮ້ອງໃສ່ລາວ ແລະ ໃນຂະນະນັ້ນ ພະວິນຍານຂອງພະເຈົ້າໄດ້ຊົງໜູນໃຈແຊມສັນ. ລາວຈຶ່ງຕໍ່ສູ້ກັບໂຕສິງດ້ວຍມືເປົ່າ. ພະຄຳພີກ່າວວ່າ ແຊມສັນໄດ້ຈີກສິງໂຕນັ້ນ ຄືກັບຈີກລູກແກະໂຕໜຶ່ງ. ສິ່ງທີ່ໜ້າປະຫຼາດຫຼາຍກວ່ານັ້ນຄື ຫຼັງຈາກນັ້ນ ເມື່ອແຊມສັນໄດ້ຜ່ານຈຸດທີ່ໂຕສິງຕາຍ, ລາວໄດ້ພົບຮັງເຜິ້ງ ແລະ ນ້ຳເຜິ້ງຢູ່ໃນຊາກນັ້ນ. ລາວຈຶ່ງຊິມນ້ຳເຜິ້ງ ແລະ ນຳໄປໃຫ້ພໍ່ແມ່ຂອງລາວດ້ວຍ. ໃນວັນແຕ່ງງານຂອງແຊມສັນ, ມີຊາວຟີລິສຕີນ 30 ຄົນມາຮ່ວມງານລ້ຽງ. ແຊມສັນໄດ້ຕັ້ງຂອງລາງວັນເປັນເສື້ອຜ້າປ່ານ 30 ຊຸດ ແລະ ເສື້ອຄຸມ 30 ໂຕ, ພ້ອມກັບຕັ້ງປິດສະໜາໃຫ້ພວກເຂົາແກ້ ພາຍໃນ 7 ວັນຂອງງານລ້ຽງວ່າ ຂອງກິນກໍເຮັດໃຫ້ເກີດອາຫານ ແລະ ຈາກຜູ້ແຂງແຮງກໍມີຂອງຫວານອອກມາ, ເຊິ່ງເປັນປິດສະໜາກ່ຽວກັບສິງໂຕທີ່ລາວໄດ້ຂ້າ ແລະ ນ້ຳເຜິ້ງທີ່ພົບໃນນັ້ນ. ເມື່ອໃກ້ຮອດມື້ສຸດທ້າຍ, ຊາວຟີລິສຕີນກໍຍັງບໍ່ສາມາດຫາຄຳຕອບໄດ້. ພວກເຂົາຈຶ່ງຂົ່ມຂູ່ເມຍຂອງແຊມສັນວ່າ ຖ້ານາງບໍ່ຫາຄຳຕອບມາໃຫ້ໄດ້, ພວກເຂົາຈະເຜົາເຮືອນຂອງນາງ. ເມຍຂອງແຊມສັນຈຶ່ງຮ້ອງໄຫ້ ແລະ ອ້ອນວອນ ຈົນລາວຕ້ອງຍອມບອກຄຳຕອບໃຫ້. ນາງຈຶ່ງນຳຄຳຕອບໄປບອກຊາວຟີລິສຕີນ. ໃນມື້ທີເຈັດ, ຊາຍທັງ 30 ຄົນກໍມາຕອບ ຄືກັບວ່າພວກເຂົາຄິດໄດ້ເອງ. ແຊມສັນຈຶ່ງໄປຍັງເມືອງອື່ນຂອງຊາວຟີລິສຕີນ, ຂ້າຜູ້ຄົນ ແລະ ນຳເສື້ອຜ້າມາມອບໃຫ້ຕາມທີ່ໄດ້ສັນຍາໄວ້. ຫຼັງຈາກນັ້ນ, ດ້ວຍຄວາມໂກດແຄ້ນ, ລາວກໍກັບໄປບ້ານຂອງພໍ່. ຕໍ່ມາ, ເມື່ອລາວກັບໄປຫາເມຍ, ກໍພົບວ່ານາງໄດ້ແຕ່ງງານກັບຊາຍອື່ນແລ້ວ. ແຊມສັນຈຶ່ງໃຈຮ້າຍຫຼາຍ ແລະ ກ່າວວ່າ ຄັ້ງນີ້ລາວຈະເຮັດຮ້າຍຊາວຟີລິສຕີນ ໂດຍບໍ່ມີໃຜສາມາດຕຳໜິໄດ້. ລາວຈັບໝາຈອກໄດ້ຮອດ 300 ໂຕ ແລະ ນຳມາມັດຫາງເຂົ້າດ້ວຍກັນ. ຈາກນັ້ນກໍຈູດໄຟທີ່ຫາງ ແລະ ປ່ອຍເຂົ້າໄປໃນທົ່ງນາ, ເຮັດໃຫ້ພືດຜົນ, ໄຮ່ອະງຸ່ນ ແລະ ສວນໝາກກອກຂອງຊາວຟີລິສຕີນຖືກເຜົາເສຍຫາຍຢ່າງໜັກ. ຄວາມເສຍຫາຍໃນຄັ້ງນີ້ໃຫຍ່ຫຼາຍກວ່າສົງຄາມໃດໆ. ວິທີການຕໍ່ສູ້ຂອງແຊມສັນແຕກຕ່າງຈາກຜູ້ປົກຄອງຄົນອື່ນໆຢ່າງຊັດເຈນ. ແມ່ນແຕ່ລາວບໍ່ໄດ້ເຮັດສົງຄາມກັບກອງທັບໃຫຍ່ເໝືອນກັບກີເດໂອນ, ແຕ່ດ້ວຍການຊົງນຳຂອງພະວິນຍານຂອງພະເຈົ້າ, ແຊມສັນໄດ້ຕໍ່ສູ້ກັບເມືອງຕ່າງໆຂອງຊາວຟີລິສຕີນດ້ວຍກຳລັງ ແລະ ສະຕິປັນຍາທີ່ພະເຈົ້າປະທານໃຫ້.